ພາຍຫຼັງໄດ້ດຳເນີນກອງປະຊຸມສື່ມວນຊົນທົ່ວປະເທດມາເປັນເວລາ 1 ວັນເຕັມ, ມາຮອດວັນທີ 15 ກໍລະກົດ 2026 ນີ້, ກອງປະຊຸມດັ່ງກ່າວໄດ້ປິດລົງດ້ວຍຜົນສຳເລັດອັນຈົບງາມ, ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນສຳຮອງສູນກາງພັກ, ການນຳພັກລັດ, ອະດີດການນຳພັກລັດ, ມີຜູ້ແທນສື່ມວນຊົນຈາກສູນກາງ ແລະ ທ້ອງຖິ່ນ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມ ທ່ານ ຄຳພັນ ເຜີຍຍະວົງ ໄດ້ລາຍງານການຈັດຕັ້ງກອງປະຊຸມໂດຍສັງເຂບ. ຈາກນັ້ນ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມວ່າ ພາລະໜ້າທີ່ຂອງສື່ມວນຊົນຍຸກໃໝ່ ຕ້ອງມີຄວາມໜັກແໜ້ນໃນການຍຶດໝັ້ນທີ່ຕັ້ງຂອງຜູ້ເປັນສື່ທີ່ບໍລິສຸດ, ໂປ່ງໃສ, ເປັນທຳ. ສື່ມີໜ້າທີ່ເປັນຜູ້ຮັບ ແລະ ທັງເປັນຜູ້ໃຫ້. ຖ້າສື່ໃດ ຫຼື ບຸກຄົນທີ່ເຮັດໜ້າທີ່ສື່ສານໃຫ້ແກ່ສັງຄົມ ບັນດາເຫດການທີ່ມີການວິເຄາະວິໄຈເປັນຢ່າງດີ ແລະ ສື່ຕົງຕໍ່ຄວາມເປັນຈິງ ດ້ວຍຄວາມຂາວສະອາດ, ໂປ່ງໃສ, ໜ້າເຊື່ອຖືໄດ້, ສື່ນັ້ນ ຫຼື ບຸກຄົນຜູ້ໃຫ້ນັ້ນ ຈະໄດ້ຮັບຄວາມເຊື່ອຖື ແລະ ສັງຄົມຈະຈົດຈ່ອລໍຄອຍດ້ວຍຄວາມຫິວໂຫຍ, ຢາກຮູ້, ຢາກອ່ານ, ຢາກຟັງ ຕໍ່ບັນດາສື່ທີ່ເປັນຜູ້ໃຫ້ທີ່ມີລັກສະນະນີ້. ພ້ອມດຽວກັນນັ້ນ, ທ່ານປະທານປະເທດຍັງມີຄຳເຫັນຕໍ່ບັນດາສື່ມວນຊົນຕື່ມອີກວ່າ ຄວາມໝາຍຄວາມສຳຄັນຂອງສື່ມວນຊົນນັ້ນຍິ່ງໃຫຍ່ຫຼວງເທົ່າໃດ, ການປັບຕົວຂອງຜູ້ເປັນສື່ຍິ່ງຕ້ອງໄດ້ທົບທວນເພື່ອປັບຕົວຫຼາຍເທົ່ານັ້ນ. ເວລານີ້ສື່ມວນຊົນທຸກປະເພດຂອງປະເທດເຮົາຕ້ອງມີຄວາມສາມັກຄີກົມກຽວກັນ, ຮຽນຮູ້ເຊິ່ງກັນແລະກັນເປັນປະຈຳ. ສື່ມວນຊົນຕ້ອງກຳແໜ້ນສະພາບການຜັນແປຢ່າງທັນການ. ສື່ມວນຊົນລາວຕ້ອງຜ່ານຜ່າໃຫ້ໄດ້ບັນດາບັນຫາທີ່ເປັນອຸປະສັກ ເພື່ອກ້າວເດີນໄປສູ່ການຮັບໃຊ້ປະຊາຊົນ, ຮັບໃຊ້ສັງຄົມ ແລະ ສັງຄົມສະໜອງກັບມາດ້ວຍຄວາມສັດທາ, ຄວາມເຊື່ອໝັ້ນຕໍ່ສື່ທີ່ດີຂອງພວກເຮົາ. ຈາກນັ້ນ ທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ ໄດ້ກ່າວປິດກອງປະຊຸມ ແລະ ເນັ້ນໜັກບາງບັນຫາສຳຄັນ ເປັນຕົ້ນແມ່ນຂະແໜງການສື່ມວນຊົນ ໃຫ້ສືບຕໍ່ເອົາໃຈໃສ່ສ້າງກົນໄກການປະສານງານ, ການສົມທົບກັບບັນດາກະຊວງ, ອົງການ ແລະ ທ້ອງຖິ່ນທີ່ຮັບຜິດຊອບວຽກງານສື່ມວນຊົນ ເພື່ອພ້ອມກັນຍົກສູງບົດບາດວຽກງານສື່ມວນຊົນໃຫ້ເຂັ້ມແຂງ, ຍົກສູງຄວາມຮັບຜິດຊອບ ແລະ ຈັດຕັ້ງຜັນຂະຫຍາຍທິດຊີ້ນຳຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ຄຳໂອ້ລົມຕໍ່ກອງປະຊຸມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຂະແໜງການສື່ມວນຊົນທົ່ວປະເທດ ໃຫ້ທັນການ, ທັນໃຈ, ທັນຍຸກ. ບັນດາສື່ມວນຊົນ ຈົ່ງພ້ອມກັນປະຕິບັດໃຫ້ເປັນຈິງຕາມທິດນຳທີ່ວ່າ ສື່ມວນຊົນເປັນຜູ້ປາກອອກແສງ, ຜູ້ທີ່ແທງເຖິງໃຈ, ຜູ້ທີ່ສະດຸ້ງໄວເມື່ອອ່ານ, ຜູ້ທີ່ກ້າຜ່ານອຸປະສັກ, ຜູ້ທີ່ຮັກຄວາມຈິງ, ຜູ້ທີ່ຍິງຖືກເປົ້າ. ຖືທັດສະນະຊີ້ນຳນີ້ເປັນເຂັມທິດຊີ້ບອກທາງຂອງສື່ມວນຊົນ, ພ້ອມກັນປະຕິບັດໃຫ້ປາກົດຜົນເປັນຈິງຢ່າງມີປະສິດທິຜົນສູງ.